ການໄຟຟ້າສ່ວນພູມິພາກ ໂອ້ ມີການໄຟຟ້ານຳເນາະຢູ່ນີ້. ອັນນີ້ເຮົາກຳລັງຂັບລົດຢູ່ເກາະ ອັນນີ້ໂຮງຮຽນ ນີ້ໂຮງຮຽນຢູ່ຕົງນີ້. ນີ້ໜ້າຈະເປັນໂຮງຮຽນອັນເກາະກູດເລີຍເນາະ ເກາະກູດວິທະຍາຄົມ. ຂະໜາດຢູ່ເກາະຍັງມີໂຮງຮຽນບັກໃຫຍ່ເຕີບເລີຍພີ່ນ້ອງເອີຍ. ມື້ນີ້ເຮົາຊິມາຫາດຕະເພົາ ລ້ຽວຊ້າຍ ມີສະຖານີຕຳຫຼວດນຳອີກ ຄັກເລີຍ. ລ້ຽວຊ້າຍກ່ອນ ນີ້ ມີຮ້ານກາແຟ ໂອ້ ມີສະໜາມບອນນຳອີກ ເຈັງອະ ຄົບເລີຍ. ສວຍ. ອັນນີ້ສວນສາທາລະນະ ເຂົາເຈົ້າປູກຢາງ ສວນບັກໃຫຍ່ມາ. ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອີດີພີ່ນ້ອງ. ຍັງຢູ່ໃນເກາະກູດຄືເກົ່າເລີຍພີ່ນ້ອງ. ມື້ນີ້ເຮົາກໍເລາະຫຼາຍບ່ອນນະພີ່ນ້ອງເອີຍ. ເບິ່ງເຊົ້ານີ້ກໍອອກໄປ ອັນ ຫາດພຮ້າວເນາະ ຫຼືວ່າອ່າວພຮ້າວຣີສອດ ແລ້ວກະໄປ ອີ່ຫຍັງ ຫາດບາງເບົາ ແລ້ວກະຕອນນີ້ເຮົາມາຫາດ ອັນ ເອີ້ນຫາດຕະເພົາ ອ່າວຕະເພົາພີ່ນ້ອງເອີຍ. ມາກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຄົນໜ້ອຍ ຄັກອີ່ຫຼີ ເໝືອນມາຫຼິ້ນຫາດສ່ວນໂຕ. ມາກະຄືເກົ່າແຫຼະພີ່ນ້ອງ ຫາເລາະຖ່າຍຮູບນັ້ນນູ້ນນີ້ ຫຼາຍຢ່າງຫຼາຍບ່ອນ. ອັນ ພີ່ເຕົາລາວກໍມາຖ່າຍຮູບລົງເພຈແລ້ວເນາະ ໄປຕິດຕາມລາວແດ່ເດີພີ່ນ້ອງ ຫາກຜູ້ຕິດຕາມລາວຫຼາຍແຫຼະ ນັກຮົບຕາເວັນອອກເນາະ. ເພາະວ່າເຮົາເປັນຄົນທີ່ໂຊກດີທີ່ສຸດແຫຼະພີ່ນ້ອງ ມາທະເລຍາມຝົນ ແຕ່ວ່າແດດອອກປ່ຽງໆ ເບິ່ງໄໝ ແດດ ຖືວ່າເຮົາແບບ ພົກດວງມາຫຼາຍອີ່ຫຼີເນາະ. ຫຼາຍຄົນມາທະເລຍາມນີ້ຊິຖືກຝົນຕົກຫ້ຳ ແຕ່ວ່າເຮົາມານີ້ຝົນບໍ່ຕົກພີ່ນ້ອງ ສະບາຍດີ. ຮູ້ສຶກວ່າໂຊກເຂົ້າຂ້າງເຮົາ. ທຳອິດກໍທຳໃຈໄວ້ແລ້ວແຫຼະພີ່ນ້ອງວ່າ ມາທະເລນີ້ ເພາະວ່າຕອນເຮົາລົງຄລິບວ່າເຮົາຊິມາທະເລ FC ບອກວ່າ ເອົ້າ ທຳໄມມາທະເລໜ້າຝົນ FC ຝັ່ງໄທເພິ່ນວ່າ ອັນ ພາຍຸມັນມັກເຂົ້າເນາະ ຝົນມັກຕົກ ຄືບໍ່ຖ້າມາຍາມແລ້ງ ເພິ່ນວ່າ. ອັນ ຕອນທຳອິດຫັ້ນເຮົາກໍບໍ່ຮູ້ເນາະວ່າຍາມນີ້ມັນເປັນຊ່ວງຊິເຂົ້າໜ້າຝົນຫັ້ນນະພີ່ນ້ອງ. ເຮົາກໍເລີຍຈຳເປັນໄດ້ຈອງ ກໍເລີຍຈຳເປັນມາ ແລ້ວກໍທຳໃຈໄວ້ແລ້ວວ່າ ຝົນຕົກກໍຢ່າມັນ ກະໄໜໆກໍໄດ້ມາແລ້ວຫັ້ນນະ. ແຕ່ວ່າບັດພໍມາຮອດກະເປັນຈັ່ງຊີ້ເນາະພີ່ນ້ອງ ແດດປ່ຽງໆ ຖືວ່າເຮົາໂຊກດີແຮງ. ຖ້າຝົນຕົກທະເລມັນຈະບໍ່ງາມປານໃດເນາະ ຕາມເຂົາເຈົ້າວ່າ ມັນກະຊິບັນຍາກາດອັນນັ້ນຫັ້ນນະ ແບບວ່າຄື້ນທະເລມັນກະຊິແຮງ ມັນບໍ່ຄືຕອນແດດ ເຮົາສາມາດຫຼິ້ນນ້ຳສະບາຍ ນ້ຳໃສງາມ. ແຕ່ວ່າບ່າວສຸກຢາກລອງຢູ່ ແບບວ່າຝົນມັນຕົກຫັ້ນນະ ທະເລມັນຊິເປັນບັນຍາກາດແນວໃດ ໜ້າຈະມ່ວນຄືກັນ ດີຄົນລະແບບເນາະ. ໄປ ຫາດນີ້ ຈັກຊິຖ່າຍຮູບມຸມໃດດີ. ນີ້ຄືຫາດອ່າວຕະເພົາເດີພີ່ນ້ອງ ເຮົາມາເລາະໃຫ້ມັນທົ່ວເບິດທຸກຫາດເນາະ ເພາະບໍ່ໄດ້ໃຫ້ຄົນຕົວະວ່າໄປຫາດນັ້ນຫາດນີ້ແດ່. ມື້ນີ້ ອັນ ລະຫວ່າງເຮົາເລາະ ພີ່ປ້ອມແປມທັກມາວ່າ ອັນ ໄປນ້ຳຕົກຄອງເຈົ້າແດ່ເດີ ລາວວ່າ ໜ້າຈະມີນ້ຳຫຼາຍ ແລ້ວກະມີ FC ຄອມເມັນມາແນະນຳນັ້ນນູ້ນນີ້ຫຼາຍຢ່າງເນາະ. ຂອບໃຈ ຂອບຄຸນທຸກຄົນເດີ ທີ່ແນະນຳແຫຼ່ງທ່ອງທ່ຽວ. ເຮົາໜ້າຈະໄດ້ໄປທ່ຽວຈົນເບິດຢູ່ເນາະ ເພາະວ່າເຮົາເຊົ່າມໍເຕີໄຊຫັ້ນນະ ແລ້ວກະເກາະມັນກະບໍ່ກວ້າງປານໃດ ແຫຼ່ງທ່ອງທ່ຽວມັນກະສາມາດທ່ຽວທົ່ວໃນມື້ໜຶ່ງສອງມື້ຈັ່ງຊີ້ນະ. ແຕ່ວ່າຜູ້ໃດທີ່ແບບວ່າຂີ້ຄ້ານ ຫຼືວ່າເມື່ອຍແດ່ ກະອາດຈະບໍ່ເໝາະປານໃດເນາະພີ່ນ້ອງ ເພາະວ່າມັນຕ້ອງເລາະ ມັນຈັ່ງ ອັນ ຊິທົ່ວຫັ້ນນະ. ອັນນີ້ບ່າວສຸກນີ້ມາເທື່ອດຽວ ຢາກໃຫ້ມັນຄຸ້ມ ເລີຍວ່າຊິເລາະໄປເບິດ. ຫຼັງຈາກເຮົາໄປອ່າວຕະເພົາແລ້ວ ເຮົາຊິໄປນ້ຳຕົກຄອງເຈົ້າພີ່ນ້ອງ ໄປໃຫ້ມັນທົ່ວ ໄປຫຼິ້ນນ້ຳຢູ່ນ້ຳຕົກຄອງເຈົ້າກ່ອນ. ຄັກເລີຍ ມີສະຖານີໄຟຟ້າອີກ. ເຂົາຜະລິດໄຟຟ້າຢູ່ໃນເກາະເລີຍບໍ່ ຫຼືວ່າຫຍັງວະ ຫຼືວ່າເຂົາສົ່ງມາຕັ້ງແຕ່ພຸ້ນໃນຈັງຫວັດຕາດ. ຕອນນີ້ເຮົາຂຶ້ນມາຮອດນ້ຳຕົກຄອງເຈົ້າແລ້ວພີ່ນ້ອງ. ກະບໍ່ໃກ້ບໍ່ໄກເນາະ ສະຖານທີ່ຢູ່ຕິດໆກັນເລີຍ. ໂອ້ ມາຈອດລົດໄວ້ນີ້ເນາະ. ເສຍຄ່າເຂົ້າບໍ່ນີ້? ເທົ່າໃດເດ້ເນາະ? ເສຍຄ່າເຂົ້າຄົນລະເທົ່າໃດ? ບໍ່ໄດ້ເສຍຄ່າເຂົ້າເລີຍ ບໍ່ໄດ້ເສຍຄ່າເຂົ້າພໍບາດພໍກີບເລີຍ. ແຕ່ວ່າມີຕູ້ອັນນັ້ນເນາະ ຜູ້ໃດຢາກບໍລິຈາກກໍໄດ້ຄືກັນ ບໍລິຈາກບຳລຸງຮັກສາສະຖານທີ່ຈັ່ງຊີ້ນະ. ດຽວເຮົາຊິຍ່າງໄປຫຼິ້ນນ້ຳຢູ່ນ້ຳຕົກແລ້ວ ຄ່ອຍໄປເບິ່ງຊັນເຊັດຢູ່ທີ່ຫາດເນາະ. ປີເຕົາມາຈັກເທື່ອລະ? ປີເຕົາມາຈັກເທື່ອຢູ່ນ້ຳຕົກນີ້? ຮອບທີສອງ ຮອບທີສອງ. ປີເຕົາເຄີຍມາເນາະເທື່ອໜຶ່ງ. ດຽວເຮົາຊິໄປຫຼິ້ນນ້ຳ ແລ້ວກະຖ່າຍຮູບຖ່າຍຫຍັງ. ມື້ອື່ນກະເດີນທາງກັບພີ່ນ້ອງ ກັບຈາກເກາະກູດໄປພັກຢູ່ທີ່ຈັນທະບູລີໜຶ່ງຄືນ ແລ້ວກະຊິໄປແວະກິນທຸລຽນຈັນທະບູລີຫັ້ນແຫຼະ. ຊິກິນໃຫ້ໜຳໃຈເລີຍ ຊື້ຈັກ 1000 ບາດນີ້. ໂລໜຶ່ງກໍໜ້າຈະບໍ່ແພງສ່ຳແຖວນອກໆດອກເນາະ. ໜ້າຈະປະມານ 150 180 ເທົ່າໃດກໍຊິຊື້ນະມື້ອື່ນ. ຈອດລົດໄວ້ຍ່າງເຂົ້າມາບໍ່ໃກ້ບໍ່ໄກພີ່ນ້ອງ ແປັບດຽວກໍຮອດ. ເອົ້າ ເຂົາບໍ່ໃຫ້ລົງຫຼິ້ນນ້ຳບໍ່? ງົດລົງຫຼິ້ນນ້ຳເຂົາວ່າ. ໂອ້ ຕ່າງຊາດກໍຫຼາຍເວີຍ. ດຽວເຮົາຊິມາຫຼິ້ນນ້ຳຢູ່ນີ້ຈັກໜ່ອຍ ໜ້າຈະຫຼິ້ນໄດ້ຢູ່ມັ້ງ ເພາະວ່າປ້າຍໜ້າຈະເປັນປ້າຍເກົ່າຕອນຊ່ວງໜ້າຝົນທີ່ມັນຍັງແຫ້ງເນາະ. ອັນນີ້ນ້ຳຍັງບໍ່ທັນແຫ້ງປານໃດ ຈົນເຂົາມີອັນນີ້ໃຫ້. ຕອນນ້ຳຫຼາຍໆ ໜ້າຈະຮອດແຖວນີ້ພີ່ນ້ອງ ຄິດວ່ານະ. ເຮົາກໍບໍ່ເຄີຍມາຈັກເທື່ອ. ມາເບິ່ງກັນວ່ານ້ຳຕົກຊິງາມຢູ່ບໍ່ພີ່ນ້ອງ. ເຂົ້າໄປເບິ່ງໃນຕິກຕັອກນີ້ ເຂົາເຈົ້າວ່າມັນຊິຖືກຊ່ວງໜ້າແລ້ງ ນ້ຳຊິບໍ່ຫຼາຍຫັ້ນນະ. ເຮົາມາດູກັນວ່ານ້ຳຊິຫຼາຍຢູ່ບໍ່. ກິນນ້ຳຕົກແລ້ວກໍຊິໄປອັນນັ້ນ ໄປຫາດຄືເກົ່າ ໄປເລາະຫາດອີກທີໜຶ່ງ. ດຽວມາເບິ່ງກັນວ່ານ້ຳຈະເຍອະໄໝ. ໂອ້ ງາມຢູ່ນະພີ່ນ້ອງ. ພຸ້ນ ໂອ້ ນ້ຳຕົກຢູ່ເບື້ອງນະພຸ້ນ. ປາດ ໃນເກາະກໍຍັງມີນ້ຳຕົກເສີຍເນາະພີ່ນ້ອງ. ອັນນີ້ໜ້າຈະເປັນນ້ຳຈືດເດີພີ່ນ້ອງເດີ. ເກາະນ້ອຍໆ ມີນ້ຳຕົກໄດ້ຈັ່ງໃດວະ? ນ້ອຍນີ້ໝາຍເຖິງນ້ອຍຖ້າທຽບໃສ່ຈັງຫວັດຫັ້ນນະ. ມັນເປັນເກາະຢູ່ໃນແບບກາງທະເລເນາະ ແຕ່ວ່າມີນ້ຳຕົກ ມີອັນນີ້ຄັກອີ່ຫຼີ. ຕອນນີ້ເຮົາກໍມາຮອດນ້ຳຕົກຄອງເຈົ້າແລ້ວເດີພີ່ນ້ອງ. ເປັນນ້ຳຕົກທີ່ງາມເນາະ ນ້ຳກໍຫຼາຍເລີຍເດີພີ່ນ້ອງ. ມັນຈະມີນ້ຳສະເພາະຊ່ວງໜ້າຝົນຫັ້ນນະ ຕາມ FC ບອກມາວ່າ. ເຮີ້ຍ ເຮົາໄປແຖວນັ້ນໄດ້ໄໝພີ່ເຕົ່າ? ຕົງນັ້ນນະ. ໂອ້ ໄປຖ່າຍຮູບມຸມນັ້ນຄືຊິງາມ. ຫຼັງຈາກມາແຕ່ເຮົາຊິໄປຫາດອີກຫາດໜຶ່ງເນາະ ແຕ່ວ່າຝົນຊິຕົກແຫຼະ. ນີ້ເຮົາກຳລັງຊິເດີນທາງໄປຫາດອີກຫາດໜຶ່ງ ຫາດຄອງຫ່ານ ເພາະວ່າເຂົາເຈົ້າວ່າເປັນຫາດທີ່ງາມອີກຫາດໜຶ່ງເນາະ. ດຽວຊິໄປໃຫ້ມັນຄົບ. ຕອນນີ້ຊິຄ່ຳແລ້ວ 4 ໂມງ 4 ໂມງ 30 4 ໂມງເຄິ່ງແລ້ວ ໜ້າຈະທັນຢູ່ເນາະ. ມາກໍພໍດີກິນເຂົ້າ ແລ້ວກະມື້ອື່ນເຊົ້າກໍກັບພີ່ນ້ອງ. 8 ເປີເຊັນເລີຍບໍ່ນີ້? ຄືໜ້າກົວ ມີແຕ່ທາງສັ້ນໆເວີຍ ທາງຢູ່ເກາະກູດນີ້. ເບິ່ງແດ່ພີ່ນ້ອງ ສັ້ນໆ ພຸ້ນ. ໃຜຂັບລົດບໍ່ຊຽນນີ້ ບໍ່ແນະນຳເລີຍ ຢ້ານອັນຕະລາຍ. ທາງໄປຫາດສຸດທ້າຍທີ່ເຮົາຈະໄປ. ວ້າ ໂອ້ ມີຄອງນຳພີ່ນ້ອງ. ໂອ້ ໜ້າຈະງາມຢູ່. ໜ້າຈະເປັນຫາດທີ່ບໍ່ຄ່ອຍມີຄົນມາເລີຍແຫຼະ ເພາະວ່າມັນໄກພີ່ນ້ອງເອີຍ. ເຮົາມາ ໄກແຮງ ຂີ່ລົດມາປະມານ 8 ກິໂລ. ລ້ຽວຊ້າຍເຂົ້ານີ້ເນາະ ສິລິບອກວ່າລ້ຽວຊ້າຍ ເຂົ້ານີ້ບໍ່ ຫຼືຕົງໄປເລີຍ? ໄປອັນໜຶ່ງ. ອັນນີ້ຄື ສະເພາະລູກຄ້າ ສະເພາະລູກຄ້າ ໄດ້ ດຽວເຮົາໄປທາງໂນ້ນກໍໄດ້. ຕອນນີ້ເຮົາມາຫາດຄອງຫານ ອັນນັ້ນ ມາຖ່າຍຮູບຢູ່ບ່ອນທີ່ແບບວ່າທະເລມັນ ອັນນັ້ນ ເປັນແຫຼມອອກໄປຫັ້ນນະພີ່ນ້ອງ. ພີ່ເຕົາລາວຊິມາບິນໂດຣນບໍ ແຕ່ວ່າຝົນຄືຊິຕົກພີ່ນ້ອງ. ໂຊກດີທີ່ເຮົາມາແຫຼະ ຝົນມັນບໍ່ຕົກຕອນເຊົ້າເນາະ ມັນມາຕົກຕອນແລງ. ຄັນຕົກຕອນນີ້ກໍຖືວ່າໂອເຄເລີຍນະ ບໍ່ຫ່ວງປານໃດ ເພາະວ່າ ອັນ ເຮົາໄດ້ຫຼິ້ນນ້ຳທະເລຈົນເບື່ອແລ້ວນະພີ່ນ້ອງ ໄດ້ສົມໃຈແລ້ວ ບໍ່ແມ່ນວ່າເບື່ອຫຼອກ. ໂອ້ ງາມອີ່ຫຼີພີ່ນ້ອງ ຕົວນີ້ກໍໄດ້ ຫາດງາມທຸກຫາດເດີພີ່ນ້ອງ ສຳລັບເກາະກູດ. ບ່າວສຸກວ່າງາມທຸກຫາດເລີຍ. ອັນນີ້ເປັນຫາດທີ່ແບບວ່າຄົນບໍ່ຄ່ອຍມາເດີພີ່ນ້ອງ ມັນໄກ ມັນໄກມາກ. ແຕ່ວ່າໜ້າໄຮຊີຊັນນີ້ໜ້າຈະຄົນຫຼາຍເລີຍແຫຼະ. ໃສ ພີ່ເຕົາວ່າມັນມີອັນນັ້ນ ແຫຼມຍື່ນອອກໄປ ແລ້ວກະນ້ຳທະເລມັນຊິກະທົບສອງຝັ່ງ. ອູ້ ພີ່ນ້ອງ ອັນນັ້ນທາງຝັ່ງນັ້ນຈະເປັນເກາະແລັດເດີພີ່ນ້ອງ ເກາະແລັດ ຕາມທີ່ບ່າວສຸກເບິ່ງໃນ Google Map ດຽວຊິໃຫ້ເບິ່ງເດີ. ອູ້ ງາມອີ່ຫຼີເກາະນີ້. ໂຕນີ້ເປັນຄອງຫານ ເກາະແລັດອີ່ຫຼີ. ເຫຼືອອີກໄກເລີຍ ພີ້ ຢູ່ພີ້ ພີ້. ມັນຈະເປັນບ່ອນອັນນີ້ຢູ່ນີ້. ອູ້ ສວຍພີ່ນ້ອງ ສວຍ ສວຍຄືເກົ່າ ແຕ່ວ່າຝົນຊິຕົກແຫຼະ. ດຽວເຮົາອອກຈາກຫາດນີ້ ເຮົາກໍຊິໄປ ອັນ ພີ່ນ້ອງ ໄປກິນເຂົ້າຢູ່ທີ່ຮ້ານອາຫານແຖວນັ້ນແຫຼະ ເພາະວ່າ ອັນ ຮ້ານອາຫານແຖວນີ້ເຂົາເຈົ້າປິດໄວ້ແດ່ ຢູ່ເກາະນີ້ເນາະພີ່ນ້ອງ. ໂອ້ ງາມ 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 ພີ່ນ້ອງເອີຍ. ຫຼັງຈາກເຮົາລົງຄລິບ ອັນ ເກາະກູດໄປເນາະ ມີ FC ມາ ອັນ ບອກເຮົາວ່າ ເກາະນີ້ມັນເຄີຍເປັນທີ່ຖົກຖຽງກັນລະຫວ່າງສອງປະເທດພີ່ນ້ອງ ລະຫວ່າງປະເທດໄທກັບ ອັນ ປະເທດກຳປູເຈຍເນາະ. ອັນ ແບບວ່າປະເທດກຳປູເຈຍກໍວ່າເກາະນີ້ເປັນຂອງເຂົາເຈົ້າຫັ້ນນະ ແບບວ່າ ບ່າວສຸກຫາກໍມາຮູ້ວ່າ ມັນມີປະເດັນນີ້ເສີຍເນາະພີ່ນ້ອງ. ບໍ່ວ່າອີ່ຫຍັງຊິເກີດຂຶ້ນ ເຮົາຫຼິ້ນນ້ຳທະເລກ່ອນເດີບັດນີ້ ເພາະວ່າມື້ອື່ນເຮົາຊິກັບແລ້ວ. ດຽວເຮົາຊິມາຖ່າຍອັນນັ້ນ ວິດີໂອງາມໆ ພີ່ນ້ອງເອີຍ. ມື້ອື່ນກໍກັບຈາກເກາະກູດແລ້ວເດີ. ຝົນຕົກກໍຊິຫຼິ້ນເລີຍ. ບ່ອນນີ້ງາມ ບ່ອນນີ້ງາມມາກ. ເອີ ມື້ອື່ນບ່າວສຸກຈະເດີນທາງກັບບ້ານແລ້ວພີ່ນ້ອງ. ຫຼິ້ນໃຫ້ມັນຄຸ້ມ. ມື້ນີ້ໄດ້ໄປຫຼິ້ນທັງນ້ຳຕົກ ຫຼິ້ນທັງທະເລເນາະ ຫຼິ້ນທົ່ວເບິດເກາະກູດແຫຼະ ແຕ່ວ່າອາດຈະບໍ່ທົ່ວ ແຕ່ວ່າສຳລັບບ່າວສຸກຮູ້ສຶກວ່າມັນຄຸ້ມແຮງ. ຈ່າຍຄ່ານ້ຳມັນໄປລະ 50 ບາດ ເຊົ່າລົດ 300 ບາດພີ່ນ້ອງ ຖືວ່າໂອເຄ ຄຸ້ມຄ່າ. ແລ້ວກະຣີວິວເກາະກູດທີ່ທ່ຽວກໍໜ້າຈະ ອັນ ຣີວິວຄ່າໃຊ້ຈ່າຍ ເຫັນ FC ບອກເນາະ ກໍໜ້າຈະເບິດປະມານ ທີ່ພັກ 2,000 ກວ່າ ຄືນລະ 1,000 ກວ່າເນາະພີ່ນ້ອງ ກໍປະມານ 3,000 ກວ່າບາດພີ່ນ້ອງ ກໍໄດ້ແລ້ວເນາະ ເພື່ອຄ່າກິນຄ່ານັ້ນຄ່ານີ້ ປະມານ 3,000 ກວ່າບາດ ຄ່າກິນແລ້ວແຕ່ບຸກຄົນເດີພີ່ນ້ອງ. ໂອ້ ສວຍ. ຖ້າອັນນີ້ມັນຫັກ ດຽວເຮົາຊິເຮັດຈັ່ງໃດວະ? ຂ້ອຍຢາກກວດມານານແລ້ວ ຂ້ອຍບໍ່ຮູ້ວ່າຄວາຍອີ່ຫຍັງນີ້. ອູ້ຍ ເດ້ໆໆ ດຽວເຮົາຊິມາກວດເບິ່ງພີ່ນ້ອງວ່າມັນຄວາຍອີ່ຫຍັງ ມັນຮູອະໄລວະ? ແມ່ນຫອຍອັນນັ້ນບໍ່? ຫອຍເປົ່າຮືບໍ່? ເດ້ໆໆ ເດ້ໆໆ ຄືບໍ່ຮອດຈັກເທື່ອເວີຍ. FC ຊິດ່າເຂົາບໍ່ຈັກ ກວດຫຼິ້ນຊື່ໆເດີພີ່ນ້ອງ ບໍ່ໄດ້ເອົາມັນຫຼອກ. ຢ້ານວ່າທຳລາຍລະບົບນິເວດຈັ່ງຊີ້ນະ. ບໍ່ທັນຊ້ຳ ອະໄລ ນ້ຳທະເລມາໄວອີ່ຫຼີ ແປັບດຽວໜຶ່ງ ແນ່ ເຕັມລະ ກວດບໍ່ທັນຊ້ຳ ພຸ້ນ. ໂອ້ ບໍ່ພໍນາທີ ນ້ຳທະເລເຕັມລະ. ດຽວເຮົາຊິຖ້າຫຼິ້ນບ່ອນນີ້ ເປັນບ່ອນຊິງຊ້ານີ້ ເຮົາຊິຖ້າຫຼິ້ນຈົນນ້ຳທະເລມັນເຕັມແລ້ວກະຈັ່ງຊິເມືອ. ມື້ສຸດທ້າຍ ເອົາຖ່າຍຮູບຕອນແບບຝົນຕົກໜັກໆຫັ້ນນະ ມັນຊິເປັນຈັ່ງໃດວະ ຖ້າຝົນຕົກ. ແລ້ວເຮົາກໍຫຼິ້ນນ້ຳທີ່ທະເລ ມັນໜ້າຈະບໍ່ເປັນອັນຕະລາຍເນາະພີ່ນ້ອງ ເພາະວ່າຝົນຕົກຊື່ໆ ມັນບໍ່ໄດ້ພາຍຸເຂົ້ານະ. ຝົນຕົກແບບຍິບໆໆໆ. ມື້ອື່ນກໍກັບແລ້ວພີ່ນ້ອງ ບໍ່ຢາກກັບເດ້. ຄວາມມາມັກເດີ ຊິໃຫ້ພີ່ນ້ອງເບິ່ງ ຄວາມມາມັກທະເລ ເບິ່ງແມ ບ່າວສຸກມາຫຼິ້ນທະເລຈົນດຳ ແຂນເບິ່ງແມ ຈົນມັນເປັນກ້ານເດ້. ອັນນີ້ຮອຍມຸງ ອັນນີ້ແດດເຜົາ ບໍ່ໄດ້ທາກັນແດດ ຊື້ກັນ ບໍ່ ລືມຊື້ກັນແດດນະ ທາແຕ່ກັນແດດຢູ່ໜ້າ. ຢ່າມັນ ດຽວເມືອມັນຈະຂາວເອງມັນ. ບໍ່ຢາກໄປໃສເລີຍ ນັ່ງຢູ່ນີ້. ມາຫາດນີ້ຮູ້ສຶກວ່າເປັນສ່ວນໂຕອີ່ຫຼີພີ່ນ້ອງ ເບິ່ງແມ ບໍ່ມີໃຜເລີຍນອກຈາກບ່າວສຸກຜູ້ດຽວ. ຮູ້ສຶກວ່າແບບວ່າ private ອີ່ຫຼີ. ແປັບດຽວນ້ຳທະເລມາແລ້ວເວີຍ ດີວ່ະ. ນ້ຳທະເລຂຶ້ນຄືນແລ້ວເວີຍ ຊິຮອດບ່ອນນີ້ແລ້ວເວີຍ. ລໍຖ່າຍຮູບຢູ່ນີ້ຄ່ອຍກັບເດີ. ດຽວບ່າວສຸກຊິຖ້າຖ່າຍຮູບຢູ່ນີ້ພີ່ນ້ອງ ກ່ອນຈັ່ງຊິກັບນີ້ ຢູ່ນີ້. ຕົກແລງມາວ່າຊິມາກິນຮ້ານນີ້ ພີ່ປ້ອມແປ້ມແນະນຳ ເຂົາເຈົ້າປິດກ່ອນ. ພີ່ປ້ອມແປ້ມແຊັດມາວ່າມີຮ້ານອາຫານຢູ່ເກາະກູດທີ່ລາວມາກິນນະ ມັນແຊບລາວວ່າ ແຕ່ວ່າເຂົາປິດກ່ອນ. ດຽວເຮົາໄປກິນຮ້ານອື່ນຊະ. ຮ້ານອາຫານຫຼາຍຢູ່ເດີພີ່ນ້ອງ ເກາະກູດ ຜູ້ໃດຢາກມາ. ມີໃຫຍ່ສວຍຢູ່ໂຕນີ້ກະນີ້ ເປັນຮ້ານແບບໄມ້ໄຜ່ ຕົກແຕ່ງແບບງາມ. ໄປກິນອັນນັ້ນເໝືອນເດີມ. ຫຼັງຈາກທ່ຽວເສັດພີ່ນ້ອງ ເຮົາເປັນຄົນທີ່ໂຊກດີອີ່ຫຼີ ຈົບທຣິບປຸບ ຝົນຕົກປັບເລີຍ.